ໂຕ ສະບາຍດີ. ສະບາຍດີ. ຮະ ມີຫຍັງເດືອ? ເອີຍ ມາສົ່ງ ມາສົ່ງໝົດແລ້ວ ໝົດແລ້ວ. ອ້າຍຫອບຄວາມຊ້ຳມາແຕ່ລະນ້ອຍ ຫຼາຍປີໝົດໝອງ ຈາກສາວໄທເສົ້າໃຈຮ່ຳໄຫ້ ຕ້ອງພາຈາກກັນ. ກາບທັກທາຍສະບາຍດີບັນຍາກາດຍາມເຊົ້າທ່ານຜູ້ຊົມ. ສຳລັບຄລິບວິດີໂອນີ້ ບ່າວຕຸກໄດ້ມີໂອກາດເດີນທາງມາທີ່ບ້ານນາງເອກຂວັນໃຈໜຸ່ມໄທ ຫຼືວ່າຂວັນໃຈໜຸ່ມລາວເນາະ ຫຼືວ່າທັງພາຍໃນ ແລະກະຕ່າງປະເທດເລີຍ. ສຳລັບຄລິບວິດີໂອນີ້ ບ່າວຕຸກເດີນທາງມາທີ່ບ້ານນ້ອງອາລິດ ພີ່ນ້ອງເອີຍ. ຫຼັງຈາກທີ່ໃນຄລິບວິດີໂອຜ່ານໆມາ ທີ່ບ່າວຕຸກໄດ້ພາທີມງານທີ່ເດີນທາງມາຈາກປະເທດໄທນັ້ນ ໄປທ່ຽວທາງຍົມມະລາດ ໄປທາງບ້ານນາຮີ ແລ້ວກໍເລາະມາເລື້ອຍໆເນາະ ຈົນໄດ້ແຍກຍ້າຍກັນ. ຫຼັງຈາກນັ້ນ ບ່າວຕຸກກໍເດີນທາງມຸ່ງໜ້າສູ່ເມືອງບົວລະພາຕໍ່. ຈຸດປະສົງຂອງການເດີນທາງໃນມື້ນີ້ກໍຄື ມີ FC ຜູ້ໃຫຍ່ໃຈບຸນຈາກຕ່າງປະເທດ ເພິ່ນໄດ້ໃຫ້ບ່າວຕຸກນີ້ເປັນສະພານບຸນ ນຳສິ່ງຂອງມາມອບໃຫ້ນ້ອງສາວເພິ່ນ ແຕ່ບ່າວຕຸກບໍ່ບອກໃນຕອນນີ້ ແລະ ໄດ້ນັດນ້ອງສາວເພິ່ນໄວ້ແລ້ວ. ປົກກະຕິນ້ອງສາວເພິ່ນຈະໄປສວນມັນມື້ນີ້ ກໍຄືໄປໄລ່ມັນ ກໍຄືຂຸດມັນສຳປະຫຼັງ ແຕ່ວ່າບ່າວຕຸກເດີນທາງມາມື້ນີ້ ເພາະວ່າບາງທີຫຼັງຈາກຖ່າຍຄລິບແລ້ວ ບ່າວຕຸກຊິໄດ້ເດີນທາງກັບເມືອງນອງເລີຍ ເພາະວ່າອອກຈາກບ້ານຫຼາຍມື້ແລ້ວ ກໍເລີຍນັດໃຫ້ນ້ອງສາວເພິ່ນຢູ່ກ່ອນມື້ນີ້ເນາະ. ນີ້ມາຮອດເຮືອນຮອດຊານແລ້ວພີ່ນ້ອງ. ໂອ້ ອັນນີ້ເພິ່ນເຮັດເປັນຄອກໄວ້ ຄືຊິແມ່ນບ່ອນອາບນ້ຳອາບໃນໂຕນີ້ເນາະ. ນີ້ ເພິ່ນເຮັດຄອກລຽບຮ້ອຍ. ນີ້ ບ່ອນອາບນ້ຳຂອງບ້ານນ້ອງສາວເພິ່ນນີ້ເນາະ. ຈຸດເດັ່ນຂອງບ້ານນ້ອງສາວເພິ່ນນີ້ ເວລາເຮົາມາກໍນີ້ລະ ຕົ້ນມະພ້າວ. ອັນນີ້ເປັນມະພ້າວໄຟເດ້ພີ່ນ້ອງ. ໂອ້ ນົກຫຼາຍໆເນາະ. ນີ້ ອັນນີ້ຄືໜ້າບ້ານເນາະ ເຮືອນຂອງເພິ່ນຈະຢູ່ທາງໃນ ທາງໃນເຂົ້າມາເລີຍ. ອັນນີ້ຄືຮູບພາບທຳເລຂອງໝູ່ບ້ານ ຫຼືວ່າບ້ານນ້ອງສາວເພິ່ນ. ໂອ້ ອັນນີ້ຄືຊິແມ່ນກຽມມາເຮັດຫົວເຮືອນຫົວຊານພີ່ນ້ອງເອີຍ. ອາລິດມື້ນີ້ບໍ່ຮູ້ວ່າຢູ່ເຮືອນຫຼືບໍ່ ດຽວຊິຂຶ້ນໄປເບິ່ງນຳກັນ. ວ້າວ ສະບາຍດີອາລິດ. ຢູ່ໃສນໍອາລິດນີ້ນໍ? ອາລິດຢູ່ໃສຫວາ? ເອົາມາພີ້ ແມ່ນບໍ່ ອາລິດບໍ່ນະ? ປາດໂທ້ ສະບາຍດີ. ສະບາຍດີ. ອ້າວ ງາມຄືເກົ່າເນາະ. ນີ້ເນາະ ມາພີ້ນາ ມາຢືນຢູ່ພີ້ ໃຜຊິໄປຢືນຢູ່ພຸ້ນເນາະ. ນັ່ງກໍໄດ້. ນັ້ນແຫຼະ. ໝໍ້ອີຫຍັງນີ້ຫາ? ໝໍ້ອີຫຍັງນີ້? ເດືອ. ຮະ? ເດືອ. ມີຫຍັງເດືອ? ເອີຍ ມາສົ່ງ ມາສົ່ງໝົດແລ້ວ. ໝົດແລ້ວ. ໃສ່ໄຂ່ໃຫ້ເບິ່ງດູ. ໂອ້ ມັນເຫຼືອແຕ່ນ້ຳມັນ. ເຫຼືອແຕ່ນ້ຳມັນພີ່ນ້ອງເອີຍ. ໂອ້ ຢູ່ກັບຫຼານ. ໂອ້ ນາງມິກຍັງຫຼິ້ນປືນຢູ່ບໍ່ມິກ? ປາໂຕ ເປັນສາວຝຣັ່ງແລ້ວດຽວນີ້. ຮະ? ບໍ່ ເປັນສາວອາເມລິກາແລ້ວບໍ່? ບໍ່. ສາວຕ່າງປະເທດແລ້ວເນາະ ດຽວນີ້ເນາະ. ເວົ້າພາສາອັງກິດໄດ້ບໍ່? ຮະ? ເອົ້າ ຍ້ອມຜົມທອງຄັກແທ້. ປາ ໄປຍ້ອມໃໝ່ບໍ່ນີ້? ຮະ? ບໍ່ ຕົວເກົ່າ. ຕົວເກົ່າຫັ້ນແຫຼະ. ອົບຜິວແທ້ເນາະ ຜູ້ ເບິ່ງນ້ອງສາວເພິ່ນອົບຜິວ. ອົບຜິວວ່າຊິໄປສວນ. ລາວຈະໄປສວນ. ຊິໄປເຮັດສວນຕົວໃດ? ສວນຕົວນັ້ນ. ສວນຕົວໃດ? ສວນຍ່າງຂ້າມອັນນັ້ນໄປຫາ ຂ້າມນ້ຳນະ. ໂອ້ ເຂົາອີ່ພໍ່ອີ່ແມ່ໄປພຸ້ນໝົດບໍ່? ພໍ່ນອນ. ເປັນຫຍັງພໍ່? ບໍ່ສະບາຍບໍ່? ບໍ່. ນອນ. ນອນເວັນ. ໂອ້ ຄັກເນາະ ພໍນອນເວັນນີ້. ເຂົາເຮັດອີ່ຫຍັງທາງໃນຕະເລິງເຕີງຕ່າງຢູ່ນະ? ຕາເຮົາ ເອີ ຕາເຮົາກະ ເອົາໃຫ້ເຂົາ ເອົາໃຫ້ເຂົາເຮັດ ເອົາຕາເລີຍ. ອີ່ຫຍັງນີ້ ໝາກມ່ວງ ເອົາມາແຕ່ໃສໝາກມ່ວງນີ້? ບໍ່ ເອົາມາໃສ? ຫຶ? ໂອ້ ແລ້ວເຈົ້າໄປເອົາໃໝ່ເດີ ໝາກມ່ວງເດີ ຂ້ອຍກໍຢາກນຳເດີ ເອົາຫຼາຍໆເດີ ເອົາອີສອຸຍສະອຸຍເດີ ຍິນບໍ່? ຂ້ອຍກໍຢາກນຳເອີຍ ກິນໝາກມ່ວງນີ້. ໂອ້ ໝາກມ່ວງເປັນແລ້ວ ເອົາມາແຕ່ໃສນີ້ອາລິດ? ເຂົາເອົາມາໃຫ້ໃສ? ຈົນແມ່ຫາຍເນາະ ເອົາໝາກມ່ວງ ກິນສົ້ມບໍ່? ໄປລ້າງກ່ອນແຫຼະ ບໍ່ລ້າງເລີຍບໍ່? ເຮັດເລີຍບໍ່ນັ້ນ? ກິນໝາກມ່ວງແຕ່ເຊົ້າແທ້ ບໍ່ຢ້ານເຈັບທ້ອງບໍ່? ຢ້ານແຕ່ເຈັບທ້ອງນັ້ນແຫຼະ ກິນໝາກມ່ວງແຕ່ເຊົ້າເນາະ. ວ່າ ໂອ້ ເບິ່ງນາງເອກເຮົາພີ່ນ້ອງ ນາງເອກຄົນງາມ. ນີ້ແຫຼະ ມາເຈີນ້ອງສາວເພິ່ນນັ່ງຢູ່ເຮືອນນີ້ແຫຼະ. ມື້ນີ້ເພິ່ນຖ້າປະຕຸກ ປົກກະຕິກໍເພິ່ນໄປວຽກແລ້ວ. ມື້ວານນີ້ກໍໄປບໍ່? ວານນີ້ໄປວຽກບໍ່? ໄປວຽກໃສວານນີ້? ກົນມັນ. ກົນມັນນີ້ແຫຼະ. ກົນຈັກມື້ແລ້ວກົນມັນ? ອ້າວ ກໍຫຼາຍມື້ເຕີບ. ຫຼາຍມື້ເຕີບ. ໄດ້ຫຼາຍແລ້ວເນາະເງິນເນາະ. ບໍ່. ຮະ? ບໍ່ມີ. ບໍ່ມີ. ເອົາ ຄືວ່າບໍ່ມີ? ໄປໃສໝົດຄືວ່າບໍ່ມີ? ກໍມັນບໍ່ມີ. ມັນບໍ່ມີ. ສະຫຼຸບແລ້ວສວນນັ້ນນະ ສວນນັ້ນນະໄດ້ເທົ່າໃດສວນນະ? ສວນໂຕນັ້ນ ຫຼຸດແລ້ວນັ້ນ. ຫຼຸດແລ້ວ. ໄດ້ທຶນຄືນຢູ່ບໍ່? ບໍ່. ບໍ່ໄດ້. ໄດ້ຈັກລ້ານນະໂຕນັ້ນ? ໄດ້ລ້ານໜຶ່ງ. ໄດ້ລ້ານໜຶ່ງ. ມີຫຍັງເຂົາໃຫ້ເຈົ້າຫັ້ນໄດ້ລ້ານໜຶ່ງ? ເຂົາບໍ່ໄດ້ໃຫ້. ເອົາ ຄືບໍ່ໃຫ້ຊະ? ປົກກະຕິກໍຕ້ອງໃຫ້ເນາະ. ບໍ່ໄດ້ໃຫ້ເນາະ. ມື້ນີ້ບໍ່ໄດ້ໄປ ເນື່ອງຈາກວ່າປະຕຸກເດີນທາງມາຫານ້ອງສາວເພິ່ນ. ເບິ່ງ ດຽວອ້າຍໄປຖ່າຍຄລິບເຂົາກ່ອນເດີ ຈັກໜ່ອຍນັ່ງຖ້າເດີ. ເບິ່ງ ມາພີ້ເຈົ້ານັ້ນ ມາເບິ່ງ ມາເບິ່ງເຂົາເຮັດນຳກັນ ມາພີ້. ເອີ ໄປ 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 ເບິ່ງເຂົາເຮັດອີ່ຫຍັງນີ້ ຕະໂຣນີ້. ຈານີ້ຕຽວນີ້ໝົດໄດ້. ເຮັດໃຫ້ເຂົາແດ່ຮະ ເຮັດໃຫ້ເຂົາ ອາລິດ ເຮັດໃຫ້ເຂົາແດ່ ບໍ່ຊັ້ນລະພໍດີລະ ເຂົາແສບທ້ອງແສບກະເພາະແລ້ວ. ມານີ້ ໃຫ້ອາລິດເຮັດນຳໄໝ ໃຫ້ນັດສະ ເຮັດຫຍັງ ຊິຕຳບໍ່? ບໍ່ແມ່ນຕິ? ອີເຕົ້າ ຍັງເຮັດແຈ່ວນີ້. ຈານີ້ເດ້. ເຮັດອີ່ຫຍັງ? ບໍ່ ໝາກເຜັດ. ນັ່ງລົງ ນັ່ງລົງ ຕະກູ ຕະກູ. ເອີ ໂອ້ ໃຫ້ອາລິດເຮັດຕຳສົ້ມສູ່ກິນມື້ນີ້. ບໍ່ໄດ້ໄປຫາກິນບໍ່ມື້ນີ້? ບໍ່ໄດ້ໄປຫາໜໍ່ໄມ້ບໍ່? ບໍ່ມີ ບໍ່ໄດ້ໄປ. ເອົາ ສະບາຍດີດູ ສະບາຍດີ FC ດູ ສະບາຍດີ. ສະບາຍດີ. ເອີ ອັນນີ້ເດ້ ສະບາຍດີດູ. ສະບາຍດີ. ນີ້ ນາງເອກໃນອະນາຄົດເດ້ນີ້ເນາະ ນາງເອກບ່າວຕຸກໃນອະນາຄົດ. ເພິ່ນຢາກກິນໝາກສົ້ມມື້ນີ້ ກໍເລີຍຕຳໝາກເຜັດບາກຫຼາຍໆໜຶ່ງ. ມື້ນີ້ເລີຍໃຫ້ນ້າສາວເພິ່ນເນາະ ເປັນຜູ້ຕຳໃຫ້ກິນ. ຢາກໄດ້ບໍ່? ຢາກໄດ້ບໍ່ ຜົມຄືອັນເອື້ອຍເຈົ້ານີ້? ຮະ ເຮັດບໍ່? ເຮັດງາມບໍ່? ງານຄືບໍ່? ອີຕະງານ ອີຕະງານ ຕະງານກໍຄືຖ້ວຍ ພີ່ນ້ອງເອີຍ. ນີ້ ໄອ້ຕົວເລະໂຕລະ. ເອີ ອີຕົວນ້ອຍໆ ເພິ່ນວ່າ ເອົາຕົວນ້ອຍ ໆ. ຈານະ. ວ້າວ ເສັດໂລດມື້ນີ້ ແສບທ້ອງໂລດ ແສບກະເພາະໂລດໃຫ້ເຈົ້າມື້ນີ້. ເຮັດໄປບັດນີ້ຈ້າ. ພີ່ນ້ອງເອີຍ ໄປເບິ່ງເຂົາຈ້າກ່ອນ ເບິ່ງເຂົາກິນກ່ອນ ຄືຊິແຊບເນາະ. ເອົາຈ້າ ຈ້າ ຈ້າ ຈ້າເລີຍ. ຈ້າແຍະເດີ. ຂອງແທ້ເດ້ນີ້ເດ້. ກິນຈ້າ. ແຊບບໍ່? ຫຶ? ແຊບ. ແຊບ. ແຊບວ່າແນວໃດພາສາເຈົ້າ? ຫຶ? ບໍ່? ແອມ. ແອມ. ແອມລຶບໍ່? ແຊບຫຼາຍບໍ່? ໂອ້ ກິບງາມເນາະ. ກິບນີ້ ໂອ້ ງາມແທ້. ໂອ້ ຜົມນີ້ຄືສະຢູ່ບໍ່? ຜົມນີ້ ຮະ ບໍ່ ສະຜົມຢູ່ບໍ່? ບໍ່ໄດ້ສະເລີຍ. ຄືບໍ່ສະນີ້ເວີຍ. ນ້ອງອາລິດສອງໃນອະນາຄົດໄດ໋ພີ່ນ້ອງເອີຍ ນີ້ໄດ໋. ພຸ້ນ ກືນນ້ຳລາຍ ນ້ຳລາຍແຕກນຳເຂົາ. ໝາກມ່ວງອີ່ສັງນີ້ ເຂົາເຈົ້າເອົາມານີ້ ຮະ? ໝາກມ່ວງອະໄລນີ້? ໝາກມ່ວງຫຍັງນີ້? ໝາກມ່ວງກະເຊນບໍ່? ຮະ? ໝາກມ່ວງຫຍັງ? ເບິ່ງເຂົາເຈົ້າຍອມຮັບວ່າເຂົາເຈົ້າກິນເຜັດໄດ້ພີ່ນ້ອງ. ເຜັດເລີຍ ເຂົາເຈົ້າຍອມກິນເສີຍເດ້ ສອງໄອ້ນ້ອງເຂົາໄດ້ກິນແທ້ກິນວ່າ ບົວບາບ ບົວບາບ ບົວບາບໂລດ. ຈ້າລະ ມາລະ ເຈັບທ້ອງບໍ່? ອີດປຸງເນາະ. ໝໍນັ້ນວ່າເຈັບທ້ອງ ໝໍກິນເດ້ ສອງຄົນນີ້. ອັນນີ້ນ້ອງຊາຍເຈົ້າບໍ່ນະ ແມ່ນບໍ່? ອັນນີ້ອ້າຍຜູ້ນັ້ນບໍ່? ແມ່ນບໍ່? ແຊບອ້າຍບໍ່? ຮະ? ກິນແລ້ວໄປໃສຕໍ່ມື້ນີ້? ໄປຫາໜໍ່ໄມ້ບໍ່? ບໍ່ໄດ້ຊວນໝູ່ໄປຫາໜໍ່ໄມ້ບໍ່? ໂອ້ ຂ້ອຍຍອມເຈົ້າແຫຼະ ຖ້າເຈົ້າກິນເຜັດໄດ້ ຂ້ອຍກິນບໍ່ໄດ້ແຫຼະ. ໂອ້ ກິນແທ້ກິນວ່າເດ້ພີ່ນ້ອງເອີຍ. ເອົ້າ ພໍ່ກໍບໍ່ຢູ່ເນາະ ພໍ່ໄປ ພໍ່ນອນເນາະ ພໍ່ເນາະ ບໍ່ແມ່ນບໍ່ຢູ່ ພໍ່ເພິ່ນບໍ່ສະບາຍເລີຍນອນ. ອ້າວ ອາລິດໄປໃສລະ ອາລິດເອີຍ? ມາພີ້ ອາລິດເອີຍ. ໂອ້ ອັນນີ້ບໍ່ກິນໄສ້ນັ້ນເນາະ ບໍ່ກິນໄສ້ສົ້ມເນາະ. ບໍ່ ບໍ່ກິນໄສ້ສົ້ມບໍ່? ນັ່ງລົງ. ໂອ້ຍ ໜີບຜົມນີ້ກໍງາມແລ້ວບໍ່? ເວົ້າ ນີ້ພີ່ນ້ອງ ເພິ່ນໄປເຮັດໜີບຜົມ ລ່ອນຜົມຂຶ້ນຈັ່ງຊີ້ກໍງາມ ໜ້າຮັກພີ່ນ້ອງເອີຍ. ສາວງາມບ້ານປ່າ. ໂອ້ ເສື້ອໂຕນີ້ຊື້ມາແຕ່ໃສນີ້? ເສື້ອໄປກົນມັນ. ເສື້ອໄປກົນມັນ. ຊື້ມາແຕ່ໃສລະໂຕນີ້ຮະ? ຄືງາມແທ້. ຮະ? ຊື້ມາແຕ່ນັ້ນ. ແຕ່ມື້ນັ້ນ? ມື້ໃດມື້ນັ້ນ? ມື້ໄປທ່ຽວນະບໍ່? ບໍ່. ໄປຊື້ ໄປວິລະ. ໂອ້ ໄປວິລະອີກ. ໄປກັບໃຜວິລະ? ໄປກັບອ້າຍ. ໂອ້ ໄປກັບອ້າຍ. ເອົາລົດອັນດີເບໂລໄປບໍ່? ບໍ່ແມ່ນເນາະ ລົດອີ່ສັງ ລົດຕູ້ ລົດຕູ້ດີເບໂລ. ເວົ້າໄປເລີຍ ບໍ່ຕຸກກໍໄດ້. ໄປຊື້ເສື້ອໂຕເທົ່າໃດນີ້ຊ້ຳນີ້? 150,000. ໂອ້ 150,000 ຖືວ່າບໍ່ແພງພີ່ນ້ອງ. 150,000 ກໍປະມານເກືອບໂຕ 300 ບາດ ປະມານ 250 ປະມານນີ້ແຫຼະ 250 60 ບາດນີ້ແຫຼະພີ່ນ້ອງເອີຍ. ແຕ່ລະມື້ນີ້ໄປ ຄັນໄປເຮັດວຽກນີ້ ເອົາອີ່ສັງໄປກິນຢູ່ໄຮ່ຢູ່ສວນ? ມີຫຍັງໄປກິນ? ຮະ? ກິນເຂົ້າ. ກິນເຂົ້າ ແນວອາຫານນີ້ຊະບໍ່ມີເລີຍ? ບໍ່ມີ. ເຮັດໃຫ້ຊິມີແຮງ. ເອົາ ກໍມີແຮງ. ເອົາ ກໍບໍ່ມີເອີຍ ວ່າບໍ່ໄດ້ກິນອາຫານ ເຮັດໃຫ້ຊິມີແຮງ. ເອົາ ກໍມີເຂົ້າເລີຍເດ້. ກິນເຂົ້າແລ້ວແລ້ວ. ໂອ້ ສະບາຍເນາະ ລ້ຽງຢູ່ເນາະ. ບໍ່ສະບາຍ ບໍ່ມີ. ເອົ້າ ກໍສະບາຍແລ້ວ ບໍ່ມີຫຍັງກໍກິນເຂົ້າແລ້ວກໍແລ້ວ. ເອົາ ທີ່ຢາກກິນກໍເອົາຢູ່ໃສຊະ. ກິນເອົາຢູ່ໃສ ກໍຊື້ໄຂ່ຊື້ຫຍັງໄປກິນແຫຼະເນາະ. ພໍໄດ້ຢູ່ແລ້ວວ່າ 10 ພັນ 20 ພັນ. ໄດ້ ແຕ່ວ່າບໍ່ໄດ້ຊື້ໄຂ່ນະ. ບໍ່ຍອມຊື້ອີກ. ເຫັດອອກແລ້ວບໍ່ຍາມນີ້? ຍັງ. ຍັງບໍ່ອອກເນາະ. ຈູດໄຮ່ລະ? ຍັງ. ໂອ້ ເອົ້າ ມື້ໃດຈັ່ງຈູດບາດນີ້? ອ້າວ ເຂົາກໍໝາກໄຮ່ຍັງບໍ່ແລ້ວ ຜູ້ບາງຄົນນະ. ຖ້າຈູດພ້ອມກັນບໍ່? ໂອ້ ມັນກໍຊິໄປໄໝ້ບໍ່ເນາະ ໄມ້ໃຫຍ່ຍັງບໍ່ທັນບັກ ລະພັດບັກແປັບໜຶ່ງພັດຈູດ ຢ້ານບໍ່ໄໝ້ເນາະ. ເຫັນແຖວເໜືອໄປຫ້ວຍແຮດມື້ວານນີ້ເຂົາຈູດ ໂອ້ ຄວັນອຶກກະທຶກ ມົວໝອງໝົດ ແລ້ວກະຫາຍໃຈກະຍາກ ແສບຕາ. ມື້ວານນີ້ໄປຫ້ວຍແຮດໄດ້ວານນີ້ ໄປກັບ. ຫ້ວຍແຮດຈະໄດ້ ຫ້ວຍແຮດ ຫ້ວຍແຮດບໍ່ແມ່ນຈະແລດເກົ່ານະ. ບໍ່ ຫ້ວຍແຮດກໍຫ້ວຍແຮດ ເພິ່ນຊິໄປຫ້ວຍແຮດແລ້ວຈະແລດ ຄົນລະບ່ອນເດ້. ເດ້ ຊິໃຫ້ເບິ່ງ ຫ້ວຍແຮດ ຕາມມາສັ່ງໃຫ້. ໂອ້ຍ ເຈົ້າເຫັນແລ້ວ ອ້າຍເອົາລົງວານ ເຫັນແລ້ວບໍ່? ບໍ່ເຫັນບໍ່? ບໍ່ເຫັນເນາະ ເຈົ້າບໍ່ໄດ້ເປັນໝູ່ໃນເຟສອ້າຍເນາະ. ນີ້ ຫ້ວຍແຮດ. ຫ້ວຍແຮດລະນີ້. ນີ້ພີ່ນ້ອງ ອັນນີ້ຄືວິວທຳມະຊາດບ້ານຫ້ວຍແຮດ ທີ່ປະຕຸກໄປວານນີ້. ອັນນີ້ແມ່ນຫຍັງຮູ້ບໍ່? ນີ້ ທີ່ແບກທາງຫຼັງນີ້ ຮູ້ບໍ່ແມ່ນຫຍັງແບກທາງຫຼັງນະ? ໜໍ່ໄມ້. ໜໍ່ໄມ້. ອີຫຍັງນັ້ນ? ແຖວບ້ານເຮົາບໍ່ມີເນາະ. ເຂົາກິນບໍ່? ໂຕເຂົາເອົາມາມຸງເຮືອນນະເດ້ ໃບຕອງຄໍ ໃບຄໍນັ້ນ ຮູ້ບໍ່? ເຄີຍເຫັນຢູ່ບໍ່? ໃບຕອງຄໍ. ບໍ່ມີ. ບໍ່ມີ ແຖວນີ້ບໍ່ມີເນາະ. ອັນນີ້ນ້ອງສາວເພິ່ນມາແບກທາງຫຼັງໜໍ່ໄມ້ຢູ່ນະ ໜໍ່ໄມ້ພິເສດຊິເປັນໃຫຍ່ກະເດຍກະດໍເລີຍເນາະຜູ້ ເມື່ອວານໄປຫ້ວຍແຮດມາ ທຳມະຊາດບ້ານຫ້ວຍແຮດງາມໆ ພີ່ນ້ອງເອີຍ ນີ້ເຫັນບໍ່ນີ້ ງາມບໍ່? ອໍ ແບກໄດ້ເນາະ. ກະໄດ້ ໜັກຫັ້ນແຫຼະ ຢາກຖ່າຍຮູບນຳກະ ໜັກມາຫາໜັກຈົນເຊແລ້ວວານນີ້. ຄິດວ່າແບກເຮັດຫຍັງ? ແບກຖ່າຍຮູບ. ແບກຖ່າຍຮູບແຫຼະ ຄັນຢາກຖ່າຍຮູບກະແບກ ນີ້ເຫັນບໍ່? ນີ້ ອ້າຍຢາກຖ່າຍຮູບນີ້ ອ້າຍແບກໄປ ເຫັນເດ້ ແບກໃສ່ຫຼັງ ແບກເຮັດຫຍັງ? ແບກຢາກຖ່າຍຮູບຊື່ໆແຫຼະ ອີ່ຫຼີເດ້ ກະເລີຍແບກ ກັບເອົາເຄື່ອງມາໃຫ້ເຂົາວານນີ້ ນີ້ ເອົາເຄື່ອງຂອງໄປໃຫ້ເຂົາ ເອົາເຄື່ອງຂອງໄປໃຫ້ ແລ້ວເອົາເງິນໄປໃຫ້ເຂົາເຈົ້າ ຕາມຄຳຂໍຂອງ FC FC ຂໍມາກະເລີຍຈັດໃຫ້ເລີຍເນາະ. ອ້າວ ມາຮອດຈອດເຖິງເຮືອນນ້ອງສາວເພິ່ນເລີຍເນາະ ແຕ່ວ່າໃນຄລິບວິດີໂອນີ້ ບ່າວຕຸກກະຍັງບໍ່ທັນໄດ້ມອບຂອງຂວັນໃຫ້ເພິ່ນ ຍັງບໍ່ທັນບອກຊ້ຳວ່າຂອງຂວັນແມ່ນອີ່ສັງເນາະ. ຮູ້ບໍ່ ອ້າຍມານີ້ ອ້າຍເອົາຫຍັງມາໃຫ້? ບໍ່ຮູ້. ບໍ່ຮູ້. ຕື່ນເຕັ້ນບໍ່? ບໍ່. ບໍ່ຕື່ນເຕັ້ນເລີຍນະພີ່ນ້ອງເອີຍ ເວົ້າຕາມຄວາມຈິງ ຕອບປັບໆໆໆໂລດເນາະ ແບບໃສຊື່ ກະດຽວອ້າຍມາ ອ້າຍມາລະອ້າຍວ່າຊິເອົາເຄື່ອງມາໃຫ້ເດີ ກະດຽວຕື່ນເຕັ້ນ ກະດຽວຊິລຸ້ນວ່າແມ່ນອີ່ສັງ ແມ່ນອີ່ສັງ ບໍ່ລຸ້ນເລີຍບໍ່? ບໍ່. ບໍ່ລຸ້ນ ໃຫ້ກະເອົາ ບໍ່ໃຫ້ກະບໍ່ເອົາຊີ້ບໍ່? ງ່າຍໆເນາະເຈົ້າເນາະ. ເອົາງ່າຍໆ ໃຫ້ກະເອົາ ບໍ່ໃຫ້ກະຢ່າ. ຢ່າລະ ອ້າຍເມືອກ່ອນເດີ. ເອົາເມືອ. ເພິ່ນເປັນຄົນງ່າຍໆ ພີ່ນ້ອງເອີຍ ແບບເອົາມາໃຫ້ກະ ຖາມວ່າຕື່ນເຕັ້ນບໍ່ ກະທຳມະດາເນາະ. ຖາມວ່າໃຫ້ ຖ້າບ່າວຕຸກເຮົາໃຫ້ ຫຼືວ່າຄົນອື່ນໃຫ້ ເອົາບໍ່? ເອົາ. ຖາມວ່າ ຖ້າບໍ່ໃຫ້ເດ ກະບໍ່ເປັນຫຍັງ. ຄວາມໝາຍກະຄືແບບງ່າຍໆ ສະບາຍໆເນາະ ໃຫ້ກະເອົາ ບໍ່ໃຫ້ກະແລ້ວ ຄືເພິ່ນຕອບຫັ້ນແຫຼະເນາະ ກິນເຂົ້າແລ້ວກະແລ້ວ ເພິ່ນວ່າ. ນັ້ນແຫຼະຈັ່ງວ່າ ຖ້າໃຜເອົາອາລິດ ແລະ ໃນອະນາຄົດເບື້ອງໜ້ານະ ສະບາຍພີ່ນ້ອງເອີຍ ບໍ່ມີອາຫານ ເພິ່ນກິນແຕ່ເຂົ້ານັ້ນແຫຼະ ຊື້ເຂົ້າມາແລ້ວແລ້ວ ໃຫ້ເພິ່ນກິນເດ້ເນາະ. ອາຫານກະຢ່າ ເຮົາກິນອາຫານນະ. ຄັນໃຜໄດ້ອາລິດແລ້ວກະ ອາຫານແຊບໆ ເຮົາກິນ ໃຫ້ອາລິດກິນແຕ່ເຂົ້າເນາະ. ໜ້າເປັນອີ່ສັງຫາ ແມ່ນໃຊ້ຄຣີມບໍ່? ຮະ? ໂອ້ຍ ໃຊ້ຄຣີມ ຄຣີມມັນກະເທີນ. ໃຊ້ຄຣີມ ຄຣີມໝົດ ມັນກະເທີນ ມັນກະເທີນເລີຍນະ. ປິ່ນໃຫ້ເບິ່ງດູ. ໂອ້ຍ ມັນເປັນການຄືພະຍານາກ. ເປັນການຄືພະຍານາກ. ຫາເວົ້າໄປເລີຍ ອາລິດນີ້ເນາະ ວ່າເປັນການຄືພະຍານາກອີກ. ໃຊ້ເບິ່ງນະ. ໂອ້ຍ ຄຣີມມັນຄົນລະຄຣີມບໍ່? ແມ່ນບໍ່? ຮະ? ເຮົາປະຄຣີມ ມັນກະເປັນແບບນີ້. ແມ່ນຈະໃຊ້ຄຣີມຫວຽດບໍ່? ຄຣີມຈີນ. ຄຣີມຈີນ. ໂອ້ ຢ່າໄປຫາໃຊ້ນະ ເຈົ້າໃຊ້ແບບອັນການິຍົກການິເຢ ໃຊ້ແບບທຳມະດານີ້ເອົາ. ມັນດຳເນາະ. ມັນດຳ. ມັນຢາກແບບວ່າ ເຮົາຢາກໃຫ້ມັນຂາວສົງການເລີຍເດ້. ສົງການໄປຫຼິ້ນໃສເອົາ ສົງການ? ສົງການນີ້ໄປໃສ? ບາງທີກະບົວລະພາ. ໂອ້ ຊິໄປຕັດຊິງລືບໍ່? ຄ່ອຍໄປຄ່ອຍມາເດີ ຂັບລົດເດີ ໄປທ່ຽວເດີ ລົດລາງຍານພາຫະນະ ດຽວນີ້ ໂອ້ ອັນຕະລາຍເດ້. ໄດ້ຍິນຂ່າວຢູ່ບໍ່ ຢູ່ໜອງໜ້ຽວນະ? ບໍ່ ເຂົາຕຳກັນຕາຍນະ. ໄດ້ຍິນບໍ່? ເຈົ້າຮູ້ຈັກເຂົາບໍ່? ຮູ້ຈັກ. ຢູ່ນັ້ນໃດ? ໄທບ້ານໃດນະ? ບ້ານນັ້ນນະ ເຂົາໄປຫຼິ້ນຜູ້ສາວຢູ່ແຕ່ວ່າ. ໂອ້ ເຂົາມາຫຼິ້ນຜູ້ສາວ. ຕອນທີ່ເຂົາຕຳນັ້ນກະເຂົາແບບວ່າລາວໄປດອງ ມີດອງບ້ານຂ້ອຍກະເຫັນນະລາວ. ແລ້ວລາວກະໄປຫຼິ້ນ ແບບວ່າດອງຢູ່ບ້ານປະກວຍອີກເດ້. ຕາຍຈັກຄົນນະ? ຕາຍຄົນດຽວ. ຕາຍຄົນດຽວ. ຜູ້ໜຶ່ງກະຂາຫັກ ແລ້ວກະແອວນີ້ມັນຫັກ ແລ້ວກະມືນີ້ກະ ກຸດ ກຸດ. ອຸ້ຍ ອັນນີ້ພີ່ນ້ອງເອີຍ ນັ້ນແຫຼະ ຈັ່ງວ່າຄ່ອຍໄປຄ່ອຍມາເນາະ. ການສັນຈອນປີນີ້ມັນເປັນປີບໍ່ດີແດ່ ວ່າຊິວ່າແນວໃດກະໄດ້ ຂັບລົດລາງຍານພາຫະນະກະໃຫ້ລະມັດລະວັງເນາະ. ໃກ້ຊິຮອດສົງການແລ້ວ ບາງເທື່ອເຮົາລະມັດລະວັງຢູ່ ແຕ່ວ່າໝູ່ຂີ່ໄວກະມີເນາະ. ສະນັ້ນເຮັດອີ່ສັງກະຕ້ອງມີສະຕິລະວັງໂຕເນາະ. ຄືນ້ອງສາວນີ້ຄືກັນ ເວລາສົມມຸດຊິໄປຫຼິ້ນໄປທ່ຽວເນາະ ກະຕ້ອງຄ່ອຍໄປຄ່ອຍມາ ເບິ່ງທາງໜ້າເບິ່ງທາງຫຼັງ ແລະ ກ ການຂັບລົດລາງຍານພາຫະນະ ຕ້ອງໄປກັບຜູ້ທີ່ວ່າຊ່ຽວຊານ ຜູ້ທີ່ວ່າຮູ້ ເພາະວ່າຍາມຊ່ວງສົງການນີ້ ໂອ້ ມັນຈະຄ່ອນຂ້າງທີ່ວ່າເກີດອຸບັດຕິເຫດຫຼາຍເນາະ. ສະນັ້ນແຕ່ລະຄົນຕ້ອງມີສະຕິລະວັງໂຕເນາະ ລວມເຖິງບ່າວຕຸກເອງນັ້ນແຫຼະ ເວົ້າງ່າຍໆຊະ. ເອົາ ໂອເຄ ພີ່ນ້ອງເອີຍ ສຳລັບຄລິບວິດີໂອນີ້ ບ່າວຕຸກຍັງບໍ່ທັນເອົາອີ່ສັງໃຫ້ນ້ອງສາວເພິ່ນເນາະ. ຖ້າໃຜຢາກຮູ້ເນາະ ຫຼືວ່າຖ້າໃຜຢາກລຸ້ນນຳກັນ ໃຫ້ທ່ານຜູ້ຊົມຝາກໄປຕິດຕາມໃນ EP ຕໍ່ໄປ EP ຕໍ່ໄປດຽວມີເຊີໄພຣສ໌ນ້ອງສາວເພິ່ນແນ່ນອນ. ເອົາ ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ທາງເຮົາສອງອ້າຍນ້ອງຂໍລາໄປກ່ອນນະ. ສະບາຍດີ ບາຍບາຍ. ຍິ້ມດີກວ່າໃສ່ກ້ອງ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມາ